ກຸ່ມທະນາຄານອົດສະຕາລີ ແລະ ນິວຊີແລນ ຈຳກັດ ສາຂາປະເທດລາວ ໄດ້ເປີດສຳນັກງານໃໝ່ຂອງຕົນທີ່ນະຄອນຫຼວງວຽງຈັນ, ເຊິ່ງເປັນຈຸດສຳຄັນໃນການດຳເນີນທຸລະກິດເກືອບສອງທົດສະວັດຂອງທະນາຄານໃນປະເທດ. ເປັນກຽດເຂົ້າຮ່ວມພິທີເປີດສຳນັກງານໃໝ່ຂອງ ANZ ລາວ ໂດຍທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາແຂກຈາກສະພາການຄ້າອົດສະຕາລີ ແລະ ນັກທຸລະກິດພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນຖານະເປັນທະນາຄານສາກົນທີ່ບຸກເບີກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕັ້ງແຕ່ປີ 2007, ANZ ຍັງຄົງເປັນນັກລົງທຶນທີ່ອຸທິດຕົນພັດທະນາຄຽງຄູ່ກັບພູມສັນຖານເສດຖະກິດທີ່ມີການເຄື່ອນໄຫວຂອງປະເທດ ເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ ແລະ ຄວາມຕ້ອງການຂອງຕະຫຼາດທີ່ພັດທະນາ. ການເປີດສຳນັກງານໃໝ່ຄັ້ງນີ້ ແມ່ນເພື່ອເປັນການເນັ້ນເຖິງການເຊື່ອມຕໍ່ທີ່ເຂັ້ມແຂງຂອງ ANZ ກັບເຈົ້າໜ້າທີ່ ແລະ ຊຸມຊົນນັກທຸລະກິດຢູ່ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປັດຈຸບັນ ANZ ລາວ ໃຫ້ບໍລິການບໍລິສັດຈາກຕ່າງປະເທດ ແລະ ເປັນຄູ່ຮ່ວມງານທີ່ເຊື່ອຖືໄດ້ສຳລັບນັກລົງທຶນສາກົນທີ່ຄົ້ນຫາໂອກາດໃນພາກພື້ນ. ຈຸດປະສົງງານມື້ນີ້ແມ່ນເປັນການຮວມໂຕລະຫວ່າງເຈົ້າໜ້າທີ່ ແລະ ຜູ້ຊ່ຽວຊານ ເພື່ອປຶກສາສະພາບເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະເວົ້າເຖິງນະໂຍບາຍຕ່າງໆ, ອັດຕາແລກປ່ຽນເງິນຕາຕ່າງປະເທດ, ອັດຕາເງິນເຟີ້ ແລະ ການໝູນວຽນຂອງທຶນ. ທ່ານ ຄຣິສ ລາຊິຕິ ຫົວໜ້າ ANZ ພາກພື້ນອາຊີຕາເວັນອອກສຽງໃຕ້, ອິນເດຍ ແລະ ຕາເວັນອອກກາງ ໄດ້ສະແດງໃຫ້ເຫັນວ່າ ລາວກຳລັງກ້າວໜ້າຢ່າງໄວວາ ແລະ ພວກເຮົາກຳລັງເຫັນຄວາມສົນໃຈຢ່າງຫຼວງຫຼາຍຈາກນັກລົງທຶນສາກົນ. ໃນຖານະທີ່ເປັນທະນາຄານອົດສະຕາລີແຫ່ງດຽວໃນລາວ, ANZ ມີທ່າທີທີ່ດີທີ່ຈະເຊື່ອມຕໍ່ລູກຄ້າຂອງພວກເຮົາກັບໂອກາດການເຕີບໂຕພາຍໃນ ແລະ ຕ່າງປະເທດໃນທົ່ວພາກພື້ນ. ANZ Laos is primarily ເປົ້າໝາຍຂອງ ANZ ລາວ ແມ່ນສຸມໃສ່ຊ່ວຍລູກຄ້າທີ່ເປັນບໍລິສັດຂ້າມຊາດ, ໂດຍສະເພາະກໍແມ່ນການເຮັດການຄ້າ ແລະ ການລົງທຶນຂ້າມແດນ. ພວກເຮົາໄດ້ມີການອອກແບບການບໍລິການ, ລວມທັງການເງິນເພື່ອການຄ້າ, ການແລກປ່ຽນເງິນຕາຕ່າງປະເທດ, ການບໍລິການເງິນສົດ ແລະ ເງິນກູ້ ເພື່ອຊ່ວຍການເຕີບໂຕ, ການຂະຫຍາຍຕົວຂອງລູກຄ້າ, ເຊິ່ງພວກເຮົາໄດ້ເຫັນເຖິງຄວາມສຳຄັນຕໍ່ກັບຄວາມຮູ້ ແລະ ຄວາມເຂົ້າໃຈຂອງ ANZ ໃນຕະຫຼອດພາກພື້ນ ແລະ ສາກົນ. ສະພາບເສດຖະກິດຂອງ ສປປ ລາວ ແມ່ນໄດ້ມີການປັບປຸງໃຫ້ດີຂຶ້ນ. ເສດຖະກິດມະຫາພາກແມ່ນມີສະຖຽນລະພາບ, ການແລກປ່ຽນເງິນຕາກໍຄົງທີ່, ອັດຕາເງິນເຟີ້ແມ່ນຫຼຸດລົງມາເປັນຕົວເລກດຽວ ແລະ ອັດຕາບັນຊີທົ່ວໄປແມ່ນກັບມາມີສ່ວນເກີນ ຍ້ອນວ່າການສົ່ງອອກ ແລະ ການທ່ອງທ່ຽວເພີ່ມຂຶ້ນ ແລະ ເຮັດໃຫ້ການຂະຫຍາຍໂຕເຂັ້ມແຂງຫຼາຍຂຶ້ນ. ຂ້າພະເຈົ້າຄາດວ່າປີນີ້ປະເທດລາວຈະມີນັກທ່ອງທ່ຽວຕ່າງປະເທດມາປະມານ 4.3 ລ້ານຄົນ, ຫາລາຍໄດ້ປະມານ 1 ຕື້ໂດລາສະຫະລັດໃຫ້ກັບປະເທດ. ການສົ່ງອອກໄຟຟ້າຈະເພີ່ມຂຶ້ນຍ້ອນຄວາມຕ້ອງການສູງຂອງພາກພື້ນ. ທັງໝົດເຮັດໃຫ້ GDP ຂອງ ສປປ ລາວ ຮອດ 4.8 ສ່ວນຮ້ອຍ ແລະ ສາມາດຈະຂະຫຍາຍເສດຖະກິດຂອງປະເທດມາເປັນ 4.5 ສ່ວນຮ້ອຍຂອງປີ ໃນປີ 2026. ທ່ານນາງ ເບີນັນເດໂຊ ຫົວໜ້າທະນາຄານ ANZ ປະຈຳລາວ ໄດ້ໃຫ້ຂໍ້ສັງເກດວ່າ ດ້ວຍປະສົບການ 18 ປີໃນລາວ, ທະນາຄານ ANZ ໃຫ້ຄຸນຄ່າກັບສາຍພົວພັນທີ່ພວກເຮົາໄດ້ຮັກສາໄວ້ຢູ່ທີ່ນີ້. ພວກເຮົາມຸ່ງໝັ້ນທີ່ຈະເຕີບໂຕຄຽງຄູ່ກັບລູກຄ້າຂອງພວກເຮົາໃນລາວ ແລະ ນອກເໜືອຈາກນັ້ນ, ໂດຍນຳໃຊ້ເຄືອຂ່າຍທົ່ວໂລກຂອງ ANZ ເພື່ອສະເໜີຄວາມເຂົ້າໃຈ, ການໃຫ້ຄຳປຶກສາ ແລະ ໂອກາດຕ່າງໆໃຫ້ແກ່ລູກຄ້າຂອງພວກເຮົາ. ນອກເໜືອໃຫ້ບໍລິການດ້ານທະນາຄານ, ທະນາຄານ ANZ ສາຂາລາວ ຍັງໄດ້ປະກອບສ່ວນຢ່າງຕັ້ງໜ້າໃນການປັບປຸງຂະແໜງການເງິນໃນທ້ອງຖິ່ນ, ໂດຍການມີສ່ວນຮ່ວມໃນກຸ່ມເຮັດວຽກຂອງຂະແໜງການເງິນ ເພື່ອມີອິດທິພົນຕໍ່ນະໂຍບາຍ ແລະ ຊຸກຍູ້ການປັບປຸງທົ່ວຂະແໜງການ. ຍິ່ງໄປກວ່ານັ້ນ, ທະນາຄານ ANZ ປະຈຳລາວ ມີຄວາມມຸ່ງໝັ້ນຢ່າງເລິກເຊິ່ງຕໍ່ການສະໜັບສະໜູນຈາກຊຸມຊົນຜ່ານໂຄງການຕ່າງໆ ເຊັ່ນ Money Mind ເຊິ່ງເປັນໂຄງການຄວາມຮູ້ດ້ານການເງິນຊັ້ນນຳຂອງທະນາຄານ